ສະບາຍດີ, ຄລິບນີ້ນ້ອງທັງສອງຈະມາລວມເອົາສອງເຄື່ອງລີດທີ່ຢູ່ທາງໜ້ານີ້ມາປຽບທຽບໃຫ້ທຸກຄົນໄດ້ເບິ່ງນຳກັນ ວ່າມັນມີຄວາມແຕກຕ່າງກັນແນວໃດເນາະ. ຄືທັງສອງເຄື່ອງລີດນີ້ແມ່ນສາມາດລີດເສື້ອ, ໂລໂກ້, ກະເປົາໄດ້ຄືກັນ, ແຕ່ຈຸດທີ່ແຕກຕ່າງເນາະ, ໜຶ່ງ ເຄື່ອງລີດໄຟອິນວັນເຄື່ອງນີ້ແມ່ນຈະສາມາດລີດໝວກ, ຈອກ, ຈານ, ແຕ່ເຄື່ອງລີດການດ່ຽວເຄື່ອງນີ້ແມ່ນບໍ່ສາມາດລີດໄດ້. ສອງ ແມ່ນຂະໜາດຂອງຕົວເຄື່ອງເນາະ, ສຳລັບເຄື່ອງລີດການດ່ຽວແມ່ນຂະໜາດລີດໄດ້ທັງ A3 A4 ສ່ວນວ່າເຄື່ອງລີດໄຟອິນວັນແມ່ນສາມາດລີດໄດ້ແຕ່ຂະໜາດ A4 ຢ່າງດຽວ. ແລະ ສາມ ຈະເປັນລະບົບອຸນຫະພູມຂອງທັງສອງໂຕເຄື່ອງເນາະ. ເຄື່ອງລີດການດ່ຽວແມ່ນໃຊ້ເປັນລະບົບອົງສາເຊ ແລະ ເຄື່ອງລີດໄຟອິນວັນໃຊ້ເປັນລະບົບອົງສາຟາເຣນໄຮ. ແລະ ສຳລັບລູກຄ້າທ່ານໃດທີ່ເນັ້ນງານພິມເສື້ອໂດຍສະເພາະ, ນ້ອງແນະນຳໃຫ້ໃຊ້ເປັນເຄື່ອງລີດການດ່ຽວເຄື່ອງນີ້, ຫຼື ລູກຄ້າທ່ານໃດທີ່ຢາກໄດ້ຄົບຊຸດເນາະ, ລີດຫ້າຢ່າງໃນເຄື່ອງດຽວກັນ, ກໍໃຊ້ເປັນເຄື່ອງລີດໄຟອິນວັນເຄື່ອງນີ້ເລີຍ. ແລະ ໃນຄລິບນີ້ເນາະ, ນ້ອງຈະມາລີດງານຜ້າຂາວ ແລະ ຜ້າກາວ ແລະ ງານເຟກໃຫ້ທຸກທ່ານໄດ້ເບິ່ງກັນ. ວິທີຈະເປັນແນວໃດນັ້ນ, ດຽວເຮົາຈະໄປເບິ່ງນຳກັນເລີຍ. ສຳລັບງານຜ້າຂາວເນາະ ແລະ ຜ້າກາວ, ເຊິ່ງທຸກທ່ານໄດ້ຮູ້ກັນເນາະວ່າເຮົາເອົາໄປໃຊ້ພິມໂລໂກ້ທີ່ເປັນນິຍົມໃນຕອນນີ້ເນາະ ແລະ ນອກຈາກນັ້ນຍັງສາມາດພິມເປັນຮູບພາບລວດລາຍແບບນີ້ກໍໄດ້ເຊັ່ນກັນ, ເຊິ່ງຂະໜາດເນາະ ສາມາດເຮັດໄດ້ທັງ A3 ແລະ A4 ເລີຍ, ໂດຍວິທີການພິມກໍງ່າຍໆ, ບໍ່ເປືອງແຮງ ແລະ ປະຢັດງົບອີກດ້ວຍ. ແລະ ໃນການໃຊ້ເຟກ ເຮົາກໍໃຊ້ເປັນເຟກ PU ເນາະ, ຈະຕັດເອົາເປັນຮູບລວດລາຍແບບນີ້ເປັນທີ່ຮຽບຮ້ອຍ. ຕໍ່ໄປເຮົາໄປເບິ່ງວິທີພິມຂອງທັງສອງແບບນີ້ເລີຍ. ເຊິ່ງກ່ອນອື່ນເນາະ ເຮົາກໍຕ້ອງເປີດເຄື່ອງຂອງທັງສອງໂຕເຄື່ອງນີ້ກ່ອນ. ຫຼັງຈາກນັ້ນ ເຮົາກໍນຳເອົາເສື້ອທີ່ໄດ້ກຽມໄວ້ແລ້ວມາເຂົ້າສູ່ໜ້າລີດໄດ້. ສຳລັບອຸນຫະພູມເນາະ ແມ່ນເຮົາຈະໃຊ້ຕ່າງກັນ. ເຄື່ອງລີດໄຟອິນວັນແມ່ນເຮົາຈະໃຊ້ຢູ່ 320 ອົງສາຟາເຣນໄຮເນາະ, ສ່ວນເຄື່ອງລີດການດ່ຽວແມ່ນເຮົາຈະໃຊ້ຢູ່ 160 ອົງສາເຊ, ສ່ວນເວລາແມ່ນເຮົາຈະເອົາຄືກັນເນາະ ກໍຄື 8 ວິນາທີເທົ່ານັ້ນ. ຕອນນີ້ເນາະ ອຸນຫະພູມທັງສອງເຄື່ອງເຮົາໄດ້ຮອດຕາມທີ່ເຮົາຕັ້ງໄວ້ແລ້ວເນາະ, ດຽວເຮົາຈະມາລີດນຳກັນເລີຍ. ສຳລັບຜ້າກາວເນາະ ເຮົາຈະລອກເອົາໂຕທາງຫຼັງອອກເນາະ ແບບນີ້ເລີຍ. ຈາກນັ້ນເນາະ ເຮົາກໍວາງລົງໄປໃນເສື້ອ. ສຳລັບເຟກເນາະ ເຮົາໄດ້ລອກເອົາໂຕທີ່ບໍ່ຕ້ອງການອອກ ແລ້ວຫຼັງຈາກນັ້ນເຮົາກໍເອົາເຂົ້າໜ້າລີດໄດ້ເລີຍ. ສຳລັບເຟກເນາະ ເຮົາຈະລອກເອົາແຜ່ນຢາງໃສໆໂຕນີ້ອອກ. ກໍຈະໄດ້ເສື້ອທັງສອງແບບເປັນທີ່ຮຽບຮ້ອຍ. ກໍຈົບລົງໄປເນາະ ສຳລັບວິທີການປຽບທຽບທັງສອງເຄື່ອງລີດໂຕນີ້. ສຳລັບລູກຄ້າທ່ານໃດຢາກສັ່ງຊື້ ຫຼື ຢາກຮູ້ຂໍ້ມູນເພີ່ມເຕີມເນາະ ກໍສາມາດສັ່ງກັບພວກເຮົາໄດ້ ເພາະຊ່ວງນີ້ທາງເຮົາມີໂປຣໂມຊັນຫຼຸດລາຄາເປັນພິເສດ. ສາມາດສັ່ງກັບພວກເຮົາໄດ້ທີ່ເບີ 02055860599 ຫຼື ສາມາດທັກເຂົ້າໄປສອບຖາມໄດ້ທີ່ເພຈ @laoskinTech. ສຳລັບມື້ນີ້ພວກນ້ອງສອງຄົນຕ້ອງຂໍໂຕລາໄປກ່ອນເນາະ, ພົບກັນໃນຄລິບຕໍ່ໄປ. ສະບາຍດີ.